ສັກດຸມເອົາເນາະ ທ່ຽວ ທ່ຽວຢູ່ເຂົ້າກ້າກໍໄດ້ ເພາະວ່າມັນບໍ່ມີນ້ຳເນາະ. ສະບາຍດີເອື້ອຍເດີ. ຫຍັງມັນດຳອີໃດນີ້ ດຳຈ້າງບໍ່? ດຳຈ້າງນັ້ນແຫຼະ. ໂອ້ ມາອັນດຳນາຮັບຈ້າງເພິ່ນ. ໂດຍ ເພິ່ນໃຫ້ເປັນແນວໃດອັນນີ້ເນາະ? ເພິ່ນໄລ່ວັນລະ 150,000. ໂອ້ ວັນລະ 150,000. ໂດຍ 150,000 ກໍປະມານ 200 ກວ່າ ພີ່ນ້ອງເອີຍເນາະ. ບໍ່ມີຄົນສັກໃຫ້ ສັກເອງ ແລ້ວກໍດຳເອງບໍ່ນີ້? ໂດຍ. ຊິໄດ້ ພີ່ນ້ອງເອີຍ ດຳນາບໍ່ມີນ້ຳເນາະ. ນີ້ ຢາກໄວກໍເຮັດອັນວ່າຫ້າງເອົາ. ໂຕ ໂອ້ ກ່ອນບໍ່ຈັນກະເຄີຍດຳ ພີ່ນ້ອງເອີຍ ແບບນີ້. ໂອ້ ຜູ້ ພີ່ນ້ອງເອີຍເນາະ ຄອງໃສ່ໄກ່ ສະອາດສະອ້າງ ບາດນີ້ບໍ່ມີຮອດຫຍ້າເນາະ. ລາວຂຸດຂີ້ດິນຂຶ້ນໄປ ແລ້ວກໍຖາງຫຍ້າ ແປນຄັກແທ້ເອື້ອຍນີ້. ຫາຕົ້ນບັກຫຸ່ງມາປູກເດີ ນີ້ປູກ ປູກອັນໄປໂລດນີ້ ຕາມນີ້ພີ່ນ້ອງເອີຍ. ອຸ້ຍ ຄັກໆ ອັນນີ້ພີ່ນ້ອງເນາະ ຄັກຫຼາຍ. ເອົາ ຕັດພາບມາທາງພີ້ບາດທີນີ້ພີ່ນ້ອງເອີຍເນາະ. ຍັງຈື່ຍັງຈຳກັນໄດ້ຢູ່ບໍ່ເນາະ ເນາະ ພີ່ນ້ອງເນາະ. ເສັ້ນທາງເຂົ້າບ້ານອ້າຍໂມ ພີ່ນ້ອງເອີຍ ແລ້ວກະເຮືອນຫຼັງງາມໆນີ້ພີ່ນ້ອງເອີຍເນາະ ເປັນເຮືອນຂອງນ້ອງອີ່ຫຍັງພີ່ນ້ອງເອີຍ ລືມຊື່ເພິ່ນແຫຼະ. ທີ່ພວກເຮົາມາຊົດມາຊ່ວຍນ້ອງເພິ່ນຕັ້ງແຕ່ຕະກີ້ພຸ້ນແຫຼະພີ່ນ້ອງເອີຍເນາະ. ປັດຈຸບັນນີ້ກະເປັນໄຮ່ເປັນນາຂອງນ້ອງເພິ່ນບໍ່ນີ້ພີ່ນ້ອງເອີຍເນາະ. ນີ້ ກອງກົ້ນກົນມັນຢູ່ທາງນັ້ນພີ່ນ້ອງເອີຍເນາະ. ເອົ້າ ແມ່ນ້ອງວຽງຄຳນະຫວານີ້ພີ່ນ້ອງເອີຍ. ໂອ້ ເພິ່ນດຳນາຢູ່ນາແມ່ນ້ອງອ້ອມເພິ່ນນີ້ພີ່ນ້ອງເອີຍເນາະ. ຫ້ວຍ ຄືມາດຳບໍ່ມີນ້ຳນະເນາະ ບາດນີ້ເນາະ. ປາດໂທ້ ພີ່ນ້ອງເອີຍ ສັກດຸມເອົາເນາະ ທ່ຽວຢູ່ເຂົ້າກ້າກໍໄດ້ ເພາະວ່າມັນບໍ່ມີນ້ຳເນາະ. ສະບາຍດີເອື້ອຍເດີ. ຫຍັງມັນດຳອີໃດນີ້ ດຳຈ້າງບໍ່? ດຳຈ້າງນັ້ນແຫຼະ. ໂອ້ ມາອັນດຳນາຮັບຈ້າງເພິ່ນ. ໂດຍ ເພິ່ນໃຫ້ເປັນແນວໃດອັນນີ້ເນາະ? ເພິ່ນໄລ່ວັນລະ 150,000. ໂອ້ ວັນລະ 150,000. ໂດຍ 150,000 ກໍປະມານ 200 ກວ່າ ພີ່ນ້ອງເອີຍເນາະ. ວັນໜຶ່ງ 200 220 ບໍ່ 200 ອີ່ຫຍັງປະມານນີ້ແຫຼະເນາະ ຖ້າໄລ່ແບບໄວໆແດ່. ຫ້ວຍ ຄືດຳຜູ້ດຽວລະ ບໍ່ມີໝູ່ມາບໍ່? ເພິ່ນອັນນັ້ນ ຄາຜູກແຂນ. ອັນເອື້ອຍ ອັນເພິ່ນເດ້ຊັ້ນ ແມ່ນ້ອງອ້ອມເພິ່ນເດ້ ນາແມ່ນ້ອງອ້ອມບໍ່? ໂດຍ ເພິ່ນຍາກລູກນ້ອຍ. ເອົ້າ ເພິ່ນມີລູກນ້ອຍບໍ່? ໂດຍ. ໂອ້ຍ ບໍ່ໄດ້ມາແຕ່ດົນເດ້ພີ່ນ້ອງເອີຍເນາະ ບໍ່ໄດ້ຮູ້ຫຍັງເລີຍວ່າເພິ່ນເປັນຢູ່ກັນແນວໃດເນາະ ອັນນີ້. ແລ້ວໃຜຊິຢູ່ເຮືອນເຈົ້າຫັ້ນ? ຊິມີໃຜຢູ່? ມີແຕ່ໝໍນ້ອຍສອງຄົນຫັ້ນແຫຼະເນາະ. ນີ້ລະ ໄປຫຼິ້ນ. ເອົາ ອັນໄອ້ໝູ່ເດ້ໄປໃສ? ເພິ່ນກໍໄປສີດຢາ. ສີດຢາຄືເກົ່າ? ໂດຍ. ຕາຍ ພີ່ນ້ອງເອີຍ. ມື້ນັ້ນບ່າວຈັນຊື້ຈັກມາ ແລ້ວເພິ່ນກໍໄປຕັດໄມ້ສາມມື້ແລ້ວ ແລ້ວເພິ່ນກໍບໍ່ມີວຽກແລ້ວບັດນີ້. ໂອ້ ອັນໜອງປູໜອງປາເພິ່ນຂຸດຮອດໃສແຫຼະ? ຂຸດແລ້ວແລ້ວ. ຂຸດແລ້ວແລ້ວບໍ່? ຈັກຊິແມ່ນບໍ່ແມ່ນວ່າແບບໝົດ. ແຕ່ວ່າອັນຂຸດໄປຮອດອັນບ່າວຈັນຂີດໄວ້ແລ້ວບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ຄັນແລ້ວແລ້ວກໍຊິຊື້ອັນວ່າຜ້າຕັງມາໃຫ້ບາດນີ້ເນາະ ມາເຮັດອັນວ່າປູເບິ່ງ. ບໍ່ມີ ຂຸດແລ້ວແລ້ວເພິ່ນກໍໄປເຮັດວຽກ. ໂອ້ ເພິ່ນຂຸດແລ້ວກໍໄປເຮັດວຽກເລີຍ. ໂດຍ. ພີ່ນ້ອງເອີຍ ສັກດຸມ ດຳນາສັກດຸມເດີມື້ນີ້ເດີເນາະ. ດຳຜູ້ດຽວມັນກໍອັນນັ້ນແລ້ວ ອັນນີ້ພີ່ນ້ອງເອີຍເນາະ. ຈັກມື້ໄດ້ໄຮ່ນີ້? ເຈົ້າພໍ່ດຳມື້ນະ. ເຈົ້າຫາກໍມາມື້ນີ້ບໍ່? ສອງມື້. ມື້ລະ 150,000 ມື້ລະ 200 ພີ່ນ້ອງເອີຍເນາະ ຕີເປັນເງິນບາດເຮົາ. ບໍ່ມີຄົນຊັກໃຫ້ ຊັກເອງ ແລ້ວກໍດຳເອງບໍ່ນີ້? ໂດຍ. ຊິໄດ້ພີ່ນ້ອງເອີຍ ດຳນາບໍ່ມີນ້ຳເນາະ. ນີ້ ຢາກໄວກໍເຮັດອັນວ່າຫ້າງເອົາ. ໂຕ ກ່ອນບໍ່ຈັນກໍເຄີຍດຳ ພີ່ນ້ອງເອີຍ ແບບນີ້. ໜ້າປ່າແບບມິດສັກມື ດິນແຂງ. ໂອ້ຍເນາະ ເມືອແບ່ງເອົາດີກວ່າ ນ້ຳທາງນາບໍ່ຈັນພຸ້ນຫຼາຍແທ້ໆ. ທາງພີ້ບໍ່ມີນາ ບໍ່ມີນ້ຳທາງນີ້ເນາະ. ໂທ້. ໂອ້ ມີຄົນຊັກໃຫ້ໄປຊີ້ກໍໄຄແນ່ເນາະ. ອັນນີ້ວ່າຊັກເອງ ດຳເອງ. ອ້າວ ເມື່ອຍພຸ້ນແລ້ວເດ້ພີ່ນ້ອງເອີຍເນາະ ຂັດບໍ່ໄດ້ແຂນນີ້. ໂອ້ ເອົາ ຊ່ອຍລາວຊັກດຸມກ່ອນເນາະ. ແວະມາອັບເດດເບິ່ງໜອງປາເບິ່ງກ່ອນ ແມ່ເພິ່ນວ່າ ໄປຢ້ຽມເບິ່ງໜອງປານີ້ເດີ ລາວຂຸດແລ້ວແລ້ວບໍ່ ເພິ່ນວ່າ. ຄັນແລ້ວແລ້ວກໍຊິຊື້ອັນປາໄປປ່ອຍໃຫ້ວ່າຊັ້ນພີ່ນ້ອງເອີຍເນາະ ກັບອັນຊື້ແພຢາງມາປູ ແລ້ວກໍຫານ້ຳໃສ່ບາດນີ້ພີ່ນ້ອງເອີຍ. ນ້ຳໃສ່ເດ້ເນາະ ຫຍຸ້ມກໍບໍ່ໄຫວໄດ໋ພີ່ນ້ອງເອີຍ. ທີ່ໄດ້ນ້ຳ ຮະ? ນ້ຳທີ່ຕົວນີ້ຂ້ອຍກໍໃສ່ນ້ຳເອົາໜ້ອຍ ມັນໂຕໃຫຍ່. ໂອ້ ເພເບິດແລ້ວບາດນີ້. ອ້າຍ ໂອ້ ເມື່ອຍພີ່ນ້ອງເອີຍ. ມາແດ່ແມ່ບັກຫຼ້າ ມາຊັກໃຫ້ແມ່ເນາະ. ຊັກເປັນຢູ່ບໍ່? ເພິ່ນຈ້າງແຕ່ແມ່ຜູ້ດຽວ ລູກບໍ່ໄດ້ຈ້າງຕິ? ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ເມືອເຮັດນາບໍ່ເອື້ອຍປີນີ້? ບໍ່ໄດ້ເມືອ ໂອ້ຍ ມັນຍາກ. ຊັກເປັນຢູ່ບໍ່? ຊັກຄືອັນລະບ່າວເຮັດນີ້. ເຮົາເພິ່ນຫາກໍມາຢູ່ ປະມານນັ້ນແຫຼະລູກຫຼາຍ. ນີ້ ຊ່ອຍແມ່. ໂຕ ພີ່ນ້ອງເອີຍເນາະ. ເອົ້າ ຜູ້ ໃຫ້ມັນໃກ້ກັນແດ່ ໃຫ້ມັນໃກ້ກັນແດ່ທັງນີ້. ຢ່າດອກ ເພິ່ນບໍ່ໄດ້ຈ້າງຊຸມເຈົ້າບໍ່? ເມືອເຝົ້າເຮືອນຊັ້ນເນາະ. ເອີຍ ພີ່ນ້ອງເອີຍ ຍັງບໍ່ໄດ້ພັກທ່ຽງກິນເຂົ້າບໍ່ເອື້ອຍ? ພັກແລ້ວ ຢາກເຂົ້າແລ້ວ. ພໍດີໄດ້ສະໄປເນາະ. ພໍດີພັກທ່ຽງພໍດີໄດ້ນີ້ພີ່ນ້ອງເອີຍ. ພໍດີທ່ຽງພໍດີບ່າວຈັນມາເນາະ. ກ້ານີ້ຫຼົກເອງເຮົາບໍ່ ຫຼືວ່າເພິ່ນຫຼົກໃຫ້ແລ້ວ? ເຈົ້າຂອງເພິ່ນຫຼົກ. ເຮົາມີແຕ່ດຳຢ່າງດຽວ. ໂດຍ. ໂທ້ ພີ່ນ້ອງເອີຍ ໄປຊະ ພໍດີໄດ້ພັກທ່ຽງ ຂໍເວລາໜ້ອຍໜຶ່ງ ມາກິນເຂົ້າ. ບ່າວຈັນເອົາໝີ່ກັບອັນຂະໜົມມາຝາກຢູ່ພີ່ນ້ອງເອີຍ. ມາເບິ່ງໜອງປູໜອງປາລາວກ່ອນເນາະ. ໂອ້ ບໍ່ມີນາ ບໍ່ມີເຂົ້າ ບໍ່ມີນ້ຳທາງນີ້ເນາະ. ບໍ່ຄືທາງບ້ານພຸ້ນ ທາງບ້ານບ່າວຈັນພຸ້ນເປັ່ງຖິ້ມນ້ຳພີ່ນ້ອງເອີຍເນາະ. ໄປ ພຸ້ນແຫຼະ ເມືອຖ້າຢູ່ເຮືອນເດີ. ລາວດຳນາພີ່ນ້ອງ ດຳນາສັກດຸມເນາະ. ໄປເດີພີ່ນ້ອງ ໄປເບິ່ງໜອງປູໜອງປານຳກັນເນາະ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ພາບບັນຍາກາດຍາມລະດູນີ້ກະຊິເຫັນຂອງກົ້ນກົ້ນມັນແດ່ພີ່ນ້ອງເອີຍເນາະ. ເພາະວ່າດຳໄຮ່ດຳນາຍາມນີ້ພີ່ນ້ອງເອີຍເນາະ. ອັນນີ້ເປັນເຮືອນຂອງແມ່ນ້ອງອ້ອມເນາະ. ນີ້ໄຮ່ນາຕາກ້າລາວເບິດແຖວນີ້ພີ່ນ້ອງເອີຍເນາະ. ກໍຖືວ່າອຸດົມສົມບູນເນາະ. ເຮືອນຊານກໍງາມ ເຂົ້າກໍມີ ນາກໍມີພີ່ນ້ອງເອີຍເນາະ. ກໍຖືວ່າຊ່ອຍເຫຼືອຕົວເອງໄດ້ແລ້ວເນາະ. ກໍພີ້ແຫຼະບາດນີ້ພີ່ນ້ອງເອີຍເນາະ ມາເບິ່ງມາຊົມຄອບຄົວອ້າຍໂມ ຄອບຄົວໃໝ່ພີ່ນ້ອງເອີຍ ມາຢູ່ໃໝ່ເນາະ. ເປັນຈັ່ງໃດ ຕະຫຼອດປອດໄພບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ຍັງບໍ່ມີແຕ່ຮົ້ວນີ້ແລ້ວພີ່ນ້ອງເອີຍ ຮົ້ວເນາະ ຮົ້ວຍັງບໍ່ມີ ຮົ້ວຂ້າງເຮືອນຂ້າງຊານລາວ. ແຕ່ວ່າ ໂອ້ ສະອາດສະອ້າງເນາະ. ເດີ່ນບ້ານເດີ່ນເຮືອນລາວ ພີ່ນ້ອງເອີຍ ໝາກມ່ວງໝາກມັນ ປາໂທ້ ຂຽວສະອູ້ສະອຸ່ມຢູ່. ໂອ້ ພີ່ນ້ອງເອີຍ ຄັກແລ້ວອັນນີ້. ໂຕ ຕົ້ນໝາກມ່ວງໝາກມັນລາວກໍໃຫຍ່ແລ້ວບາດນີ້ ພີ່ນ້ອງເອີຍ ຖ້ວມຮອດຫົວແລ້ວເນາະ. ລໍແຕ່ມື້ເພິ່ນອອກໝາກອອກຜົນເທົ່ານັ້ນແລ້ວ ອັນນີ້ ພີ່ນ້ອງເອີຍ ນີ້ເນາະ. ຕົ້ນບັກໃຫຍ່ ອັນນີ້ກໍ ພີ່ນ້ອງເອີຍເນາະ ຊິຖ້ວມຮອດຫົວແລ້ວ ຊິຖ້ວມເຮືອນແລ້ວທາງນີ້ເນາະ. ໂທ້ ເອົາ ພີ່ນ້ອງເອີຍເນາະ ກະມາອັບເດດລ່າສຸດ ບ້ານເຮືອນຊານຂອງຄອບຄົວອ້າຍໝູ່ເນາະ ອ້າຍທີ່ເພິ່ນມາຢູ່ໃໝ່ວ່າຊັ້ນຊະເນາະ. ກະອັບເດດເບິ່ງກ່ອນ ພີ່ນ້ອງ. ອັນນີ້ຫ້ອງນ້ຳຫ້ອງທ່າ ໂອ້ ແປແປນລາວເຮັດ ພີ່ນ້ອງເອີຍ ແຖວນີ້ເນາະ. ໂອ້ໂຕ ຜູ້ ຫຼັງບົງຫຼັງບ້ານລາວກໍໄດ້ເນາະ. ອັນນີ້ຫ້ອງນ້ຳລາວ ອັນນີ້ຫຼັງບ້ານລາວ. ປາໂຕ ຜັກຫຍ້າຫາຫຸ່ນເຕັມຢູ່ ພີ່ນ້ອງເອີຍເນາະ ໝາກຫຸ່ງໝາກຮວຍ. ໂອ້ໂຕ ຄັກໆໆໆ ອັນນີ້ ພີ່ນ້ອງເອີຍ ສ່ຳຊິກິນເນາະ. ຕົ້ນໝາກຫຸ່ງກໍມີແຕ່ຕົ້ນອັນນ່າໂຕແມ່ຊ້ຳເນາະ ໝາກຖົ່ວ ໝາກກະຕົງກະແຕັບ ອັນນີ້ ພີ່ນ້ອງເອີຍເນາະ. ແຕ່ວ່າໜອງປາລາວຍັງບໍ່ໄດ້ເຮັດ ໜອງປາລາວ ພີ່ນ້ອງເອີຍເນາະ. ໜອງປາລາວອັນຫຼາຍວຽກ ຄືວ່າແຫຼະ ພີ່ນ້ອງ ບໍ່ຕິລາວແຫຼະເນາະ. ໄປ ມາເບິ່ງພີ້ກ່ອນບາດນີ້ ພີ່ນ້ອງເອີຍ. ໂທ້ ໝາກຫຸ່ງ ຄືໄດ້ຍິນສຽງນ້ຳກີ້ນີ້ ປວມໂລດ. ໂອ້ ໂອ້ ລາວຂຸດແລ້ວເບິດແລ້ວອັນນີ້ເນາະ ລຽບຮ້ອຍ. ໂອ້ ຜູ້ ພີ່ນ້ອງເອີຍເນາະ ຄອງໃສ່ໄກ່ ສະອາດສະອ້າງບາດນີ້ ບໍ່ມີຮອດຫຍ້າເນາະ. ລາວຂຸດຂີ້ດິນຂຶ້ນໄປ ແລ້ວກໍຖາງຫຍ້າ ແປນຄັກແທ້ເອື້ອຍນີ້. ຫາຕົ້ນໝາກຫຸ່ງມາປູກເດີ ນີ້ປູກ ປູກອັນໄປໂລດນີ້ ຕາມນີ້ ພີ່ນ້ອງເອີຍ. ອຸ້ຍ ຄັກໆ ອັນນີ້ ພີ່ນ້ອງເນາະ ຄັກຫຼາຍ. ອໍ ແປນໆ ພີ່ນ້ອງ ອັນນີ້ກໍໝາກກະແຕັບນີ້ ບໍ່ຕ້ອງເຮັດມັນເນາະ ຍາມແລ້ງເພິ່ນກໍເປັນແລ້ວນີ້ ພີ່ນ້ອງເອີຍ. ຫາໝາກຫຸ່ງມາປູກເດີ ຫາເບ້ຍໝາກຫຸ່ງມາສັກຕາມຮິມນີ້ ແລ້ວກໍແມ່ເພິ່ນຊິໃຫ້ຊື້ອັນໝາກໄມ້ມາອີກຢູ່ ຊິໃຫ້ປູກນີ້ ໜຶ່ງ ສອງ ສາມ ປູກຕາມມັນ ຫວ່າງມັນນີ້ ສີ່ ຫ້າ ຫົກ ເອົາໝາກຫຸ່ງມາປູກກໍໄດ້. ໝາກຫຸ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ກົກກໍໄດ້ ເອົາໝາກຫຸ່ງ. ໂອ້ ໄດ້ຢູ່ ນ້ອຍສ່ຳນີ້ກໍໄດ້ແລ້ວ ບໍ່ເອົາໃຫຍ່ກໍຢ່າ. ມັນແຂງ ຕອນຂຸດບຸນມີຈົນປ້າແມ່ເພິ່ນເມື່ອຍເພິ່ນວ່າ ຊ່ວຍແມ່ແລ້ວ. ຄອງບໍ່ໄດ້ໃຫຍ່ປານໃດ ລາວເຮັດ ພີ່ນ້ອງເອີຍເນາະ ແຕ່ວ່າກໍໄດ້ລະ ສ່ຳນີ້ກໍໄດ້ລະເນາະ. ຊິຂຸດກວ້າງ ບັດບໍ່ມີຕື່ນບ່ອນ. ໂອ້ ຄັກໄດ໋ນີ້ ພີ່ນ້ອງເອີຍເນາະ. ໂອ້ ມັນກໍຍາວເຕີບໄດ໋ນີ້ ມັນຕ້ອງເປັນອັນວ່າ ກໍດຽວໄດ໋ນີ້ ພີ່ນ້ອງເອີຍ ຖ້າຫຼາຍກໍນີ້ບໍ່ໄດ້ນີ້ ຕ້ອງເປັນກໍດຽວເນາະ ອັນວ່າຄວາມຍາວນີ້. ໂທ້ ແຕ່ວ່າເຮົາເອົານ້ຳໃສ່ແບບຊີ້ນີ້ ມັນບົກເນາະເອື້ອຍເນາະ. ບົກ. ແຕ່ກີ້ມັນກໍມີນ້ຳນີ້ເນາະ ຕອນຝົນ ເວລາຝົນຕົກມີຢູ່ ແດດໃສ່ມັນບົກ. ເວລາຝົນຕົກນະມີ. ຄຳວ່າເຮົາເອົານ້ຳເປັ່ງໃສ່ໂລດ ແບບຊີ້ໂລດ ມັນກໍຢ້ານມັນບົກເນາະ. ໂດຍ. ມີນ້ຳຫ້ອງມັນກໍບົກ ເນາະ. ວ່າຊິຊື້ອັນນ່າ ຜ້າຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າມັນເປັນດິນທີ່ວ່າມັນບໍ່ອີ່ມນ້ຳເນາະ. ແຕ່ວ່າລາວຢາກເຮັດນ້ອຍແດ່ ພີ່ນ້ອງເອີຍ ມັນຢາກນ້ອຍຢູ່ ປາ. ຜູ້ ຄຳວ່າຊ່ຳນີ້ພໍດີນີ້ ຊ່ຳໂຕນີ້ພໍດີ ງາມໂຕນີ້ ຊ່ຳນີ້ເນາະ. ແຕ່ກະໄດ້ແລ້ວ ວ່າແລ້ວກະ ນ້ອຍກະມັນສົມນ້ອຍຫັ້ນແຫຼະເນາະ. ອັນວ່າອ້າຍໂມເພິ່ນມາບໍ່ຕອນແລງ? ເປັນຄັກກໍດີພີ່ນ້ອງເອີຍ ງາມເນາະ. ສະອາດສະອ້າງດີ. ເອົາ ມື້ໜ້າພຸ້ນແຫຼະ ບ່າວຈັນຊິຊື້ອັນຜ້າບັດເນາະ ຜ້າອັນຮອງນ້ຳມາ ແລ້ວຊິເຮັດໃສ່ ບາດນີ້ໃສ່ນ້ຳ ແລ້ວກໍເອົາຜັກມາປູກ ແມ່ເພິ່ນເວົ້າເນາະ. ໂອ້ ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍເນາະ ເຂົ້າແບບເຂົ້າແຜນຕາມແມ່ເພິ່ນບອກແລ້ວ ແຕ່ວ່າຕ້ອງລຸ້ນເບິ່ງ ບັດເຮົາໃສ່ນັ້ນພຸ້ນແລ້ວ ບາດນີ້ຊິເອົານ້ຳໃສ່ເດ້ ໃສ່ເນາະ ນ້ຳກະເພເບິດຊອງເລີຍພີ່ນ້ອງເອີຍ. ນ້ຳມັນອັນນັ້ນ ນີ້ ປ້າ ອັນນີ້ກໍດິນຕອນຕະກີ້ພຸ້ນພີ່ນ້ອງເອີຍເນາະ ເອົາມາບັກຫຼາຍໆເນາະ ທັງຊາຍ ແລະ ແຮ່. ນີ້ ຊາຍກໍຢູ່ພີ້ ແຕ່ວ່າມັນຖົມມາແລ້ວເນາະ. ໂອ້ ງາມໆໆໆເນາະ ຄັກຫຼາຍບາດນີ້ພີ່ນ້ອງເອີຍ. ຮຶບ ຮຶບ ຮຶບ. ໂອ້ ນີ້ກໍມີນ້ຳຢູ່ໂຕນີ້ ຕ້ອງເອົາປາມາປ່ອຍກໍໄດ້ໂຕນີ້ພີ່ນ້ອງເອີຍເນາະ. ເອົາປາເປັນພວກປາດຸກໂຕນີ້ມາໃສ່ເນາະ. ຊື້ປາມາໃຫ້ເພິ່ນປ່ອຍລົງໂລດໂຕນີ້ພີ່ນ້ອງເອີຍ ເພາະວ່າມັນ ອັນນັ້ນ ມັນງາມຢູ່ແລ້ວເນາະ. ໂອ້ ໄດ້ການພີ່ນ້ອງເອີຍເນາະ ໄດ້ເລື່ອງແລ້ວ. ແຕ່ວ່າພວກມັນ ອັນແຖວຕາໜ່າງມັນຢາກຕ່ຳແດ່ທາງນີ້ເນາະ. ເອົາ ໂອເຄ ໄດ້ເລື່ອງບາດນີ້ ມີແຕ່ຊິໃຫ້ທາງແມ່ເພິ່ນພີ່ນ້ອງເອີຍເນາະ ແຈ້ງທາງແມ່ເພິ່ນກ່ອນບາດນີ້. ໂອ້ຍ ໃຫ້ແມ່ເພິ່ນ ອັນນ່າ ຊື້ປູຊື້ປາມາໃຫ້ກ່ອນບາດນີ້ເນາະ. ເລີ່ມແລ້ວພີ່ນ້ອງເອີຍ. ມີແຕ່ຊິໃຫ້ທາງອ້າຍໂມ ເວລາລາວມາກໍໃຫ້ລາວ ອັນ ເຊາະອອກໃຫ້ມັນກວ້າງອີກໜ້ອຍໜຶ່ງເດີເອີຍເດີ. ໃຫ້ມັນກວ້າງອອກອີກໜ້ອຍໜຶ່ງ ຢູ່ທາງພຸ້ນນະ ທາງສົ້ນທາງນັ້ນ ໃຫ້ອັນຄວາມກວ້າງເພິ່ນໃຫ້ອອກອີກໜ້ອຍໜຶ່ງເດີ. ເອົາສຽມຈົກຖາກໆ ໃຫ້ມັນອອກກວ້າງອີກໜ້ອຍໜຶ່ງແດ່. ຄວາມເລິກໄດ້ແລ້ວ. ແປງອີເນາະ ມັນແຄບໂພດ. ແມ່ນ ມັນແຄບໂພດໜ້ອຍໜຶ່ງ ເອົາອອກໜ້ອຍໜຶ່ງ ໝາກສຽມຈົກໜຶ່ງ ສ່ຳໝາກສຽມຈົກໜຶ່ງກໍໄດ້ແລ້ວເນາະ. ອໍ ອັນນີ້ຄອກໄກ່ລາວບໍ່? ໄກ່ລາວກໍປ່ອຍນຳພີ່ນ້ອງເອີຍ ຊ່ວງນີ້ເນາະ. ມັນອັນນ່າ ເໝາະຢູ່ບໍ່ ອັນນັ້ນເອື້ອຍ? ມັນພັກຢູ່ ໄຂ່ຫຼາຍຢູ່ ມັນບໍ່ໝົດ. ໂອ້ ໂທ້ ພີ່ນ້ອງເອີຍ ໂອ້ ກຳລັງໄຂ່ຢູ່ເນາະ. ເອົາ ລ້ຽງໄປເນາະ ພໍໄດ້ແກ້ໄຂຊຸມເຈົ້ານັ້ນແຫຼະ. ມາ ບັກຫຼ້າ ມາເອົາຂະໜົມໄປ. ລະບ່າວບໍ່ໄດ້ຊື້ແນວກິນມາໃຫ້ແມ່ເຈົ້າຊ້ຳເນາະ ມີແຕ່ໝີ່ກັບອັນນັ້ນ. ເອົາຄັບ ບອກອ້າຍໂມເດີ ມື້ບາດລາວມາເດີ. ມື້ແລງ ມື້ແລງຄ່ຳພຸ້ນແຫຼະລາວມາເນາະ. ໂດຍ. ອັນນ້ອງບຸນມີເພິ່ນໄປແລ້ວບໍ່? ໄປແລ້ວ. ໄປຕັ້ງແຕ່ເພິ່ນຂຸດນີ້ແລ້ວກໍໄປເລີຍເນາະ. ເພິ່ນໄປວັນທີ 18. ໄປເຮັດວຽກຄືເກົ່າ. ໂດຍ. ຮະ ພີ່ນ້ອງເອີຍ ມາຮອບໜ້າເນາະ ບາງເທື່ອອາດຊິມາອີກມື້ອື່ນ ມື້ອື່ນຊິແລ່ນມາອີກເດີ. ຊິຊື້ອັນຜ້າບັດມາ ແລ້ວກໍພາກັນກາງລົງເບິ່ງ ກາງແລ້ວກໍເອົາຂີ້ດິນຂີ້ຫຍັງຖົມໄວ້ເນາະ. ແຕ່ວ່ານ້ຳເນີ້ຍບໍ່ມີເນາະ. ໃສ່ມັນກໍຊິຂັງບໍ່ເນາະ. ຄັນວ່າມີແນວຮອງນ້ຳ ມັນບໍ່ໄຫຼອອກ ກໍຄືຊິມີຢູ່ເນາະ. ນ້ຳກໍໄດ້. ລອງເບິ່ງ ລອງເບິ່ງ ຊິປຶກສາທາງແມ່ເພິ່ນຕື່ມອີກກ່ອນ. ເມື່ອເຮົາເອົາໃສ່ຫຍັງຮຽບຮ້ອຍແລ້ວ ຊິເຮັດແນວໃດບາດນີ້ພີ່ນ້ອງເອີຍ ມັນຈັ່ງຊິ ນ້ຳມັນຈັ່ງຊິມີເນາະ. ຕ້ອງເອົາໄດນ້ຳເອົາຫຍັງໃສ່ບໍ່ ຫຼືວ່າແນວໃດ ກໍຕິດຕາມເບິ່ງກ່ອນໂຕນະ. ມີແຕ່ໃຫ້ອ້າຍເພິ່ນຂົ້ວອອກອີກໜ້ອຍໜຶ່ງເດີ. ຄວາມເລິກນະສ່ຳນັ້ນໄດ້ແລ້ວ ໃຫ້ອອກສ່ຳໝາກຈົກໜຶ່ງກໍພໍໄດ້ລະເນາະ. ໜ້ອຍໜຶ່ງ ແປງທັງສົ້ນທັງນັ້ນແຫຼະ ທັງສົ້ນທັງນີ້ໄດ້ແລ້ວເນາະ. ໄປຈັກມື້ແລ້ວເອື້ອຍ ເຮັດອັນວ່າດຳນາຈັກມື້ແລ້ວ? ເຮັດອັນ ສອງມື້ ລົກກາມື້ ກະຫາກັນເລີ່ມດຳ. ລອງເບິ່ງເນາະ ໃຜມີຄົນຈ້າງແຖວນີ້ກໍໄປ ພໍໄດ້ເງິນນີ້ແຫຼະພີ່ນ້ອງເອີຍ. ເຮືອນກະອັດໄວ້ ອ້າຍໝູບໍ່ໄດ້ຢູ່ຈັກມື້ແລ້ວເນາະ ມາບໍ່ຄ່ອຍພໍ້ເພິ່ນຈັກເທື່ອພີ່ນ້ອງເອີຍ. ເພິ່ນເມົາ ເມົາແບບເມົາສີດຢາ. ລາວສີດຜູ້ດຽວເດ້ຫັ້ນລະ. ອັນຕະລາຍເດ້ໂຕນີ້ເນາະ. ໄປເລີຍ ຜູ້ສາວໄປໄລ່ ໄປສີ່ຫ້າມື້. ໄປແລ້ວເພິ່ນມາບໍ່ກາງຄືນ? ມາ. ມາ ຄ່ຳລະມາ ແລ້ວເຊົ້າລະໄປເນາະ. ໂດຍ. ລາວບໍ່ຄ່ອຍຢູ່ຊື່ໆດອກອ້າຍນີ້ພີ່ນ້ອງເອີຍເນາະ ແຕ່ເກົ່າກໍໄປຕະຫຼອດ. ເອົາ ສ້າງສາເບິ່ງຫັ້ນແຫຼະເນາະ. ໃຄຢູ່ດອກ ງົວຄວາຍບໍ່ໄດ້ມີຕິເນາະ ກາງຄ່ຳກາງຄືນເພິ່ນຜູກໃຜຜູກມັນຢູ່ເນາະ. ໂດຍ. ອັນນີ້ເດ້ສະ ເພິ່ນກໍເຮັດນາຄືກັນບໍ່? ນີ້ເພິ່ນກໍຫວ່ານ. ເພິ່ນຫວ່ານເອົາບໍ່? ໂດຍ. ແຕ່ວ່າເຮັດນາຢູ່ກໍຊິໄດ້ດຳນາລາວອີກ ບໍ່ແມ່ນງ່າຍນີ້ພີ່ນ້ອງເອີຍເນາະ. ໃຄຢູ່ເພິ່ນຈ້າງແພງຢູ່ທາງນີ້ເນາະ ມື້ລະ 150,000 150,000 ກະເປັນເງິນກີບ ເງິນບາດກະປະມານ 200 ກວ່າບາດພີ່ນ້ອງເອີຍ ປະມານ 240 ເນາະ ປະມານນັ້ນ. ຊິກິນເຂົ້າກັບຫຍັງບາດນີ້? ມີແນວກິນບໍ່? ຕົ້ມໜໍ່ໄມ້ນັ້ນແຫຼະ. ໄດ້ຕົ້ມໝີ່ເດີ ເອົາໝີ່ມາໃຫ້ກັບຂະໜົມກັບນົມເດີ. ເອີຍ ມື້ອື່ນຊິມາໃໝ່ອີກເດີ. ຄຳວ່ານັ້ນ ດຽວຊິມາພາ ໂອ້ ຍາວເຕີບໄດ໋ ຊິໄດ້ຮອດກໍໜຶ່ງພຸ້ນຈັກນີ້ພີ່ນ້ອງເນາະ. ມັນຮອດ 10 ກວ່າແມັດພຸ້ນໄປຈັກເນາະ ອັນວ່າຄອງນີ້ ຍາວເຕີບ 10 ປາຍພຸ້ນໄປຈັກພີ່ນ້ອງເອີຍ. ກໍໄປລຸ້ນເບິ່ງເນາະ ວ່າມັນຊິອັນເບິດເທົ່າໃດ. ມື້ອື່ນຊິມາໃໝ່ອີກເດີເອື້ອຍເດີ. ມື້ນີ້ໄປ ໂດຍ ໄປປະກ່ອນ ກິນເຂົ້າຊະເນາະ. ໂດຍ ດຳນາ ມື້ແລງພຸ້ນແຫຼະມາອີກເນາະ ພັກອີກ ໂດຍ ພີ່ນ້ອງເອີຍ. ສະບາຍດີ. ສະບາຍດີເດີພວກຫຼ້າເດີ. ສະບາຍດີ ເດີນທາງປອດໄພເດີ ສຸຂະພາບແຂງແຮງເດີ. ໂດຍ ໂດຍ ເອົາ ດຽວມື້ອັນອື່ນ ດຽວແມ່ອັນໄປປຶກສາແມ່ເພິ່ນກ່ອນເນາະ. ໄປຊື້ປູຊື້ປາມາເລີຍໄດ໋ມື້ອື່ນ ເພາະວ່າຊິໃຫ້ເຈົ້າປ່ອຍໜອງໂຕນັ້ນນຳ. ປ່ອຍໂລດໂຕນະ ໜອງໂຕນະ. ຊຸມເຈົ້າອາບບໍ່ ລົງຫັ້ນນະ? ເອີຍ ບໍ່ໃຫ້ອາບເດີບາດນີ້ເດີ. ອັນນີ້ເພິ່ນອະນາໄມ ອະນາໄມໄປແລ້ວ ຝົນຕົກໃສ່ພາກັນອາບ. ໂອ້ ບໍ່ລົງກໍຢ່າບາດນີ້ ປ່ອຍປາເອົາເດີເນາະ. ບໍ່ຕ້ອງລົງແລ້ວບາດນີ້. ເອົາປາດຸກ ເອົາປາດຸກເອົາ ພີ່ນ້ອງເອີຍ ມັນຈັ່ງໄດ້ກິນປາເດ້ ສະວ່າໜອງເປັນສະວ່າຍນ້ຳຂອງນ້ອງເພິ່ນເສີຍ ພີ່ນ້ອງເອີຍ. ດຽວຊິຊື້ປາມາໃຫ້ ເອົາປາດຸກມັນໃຫຍ່ໄວ. ປ່ອຍປາ ອາບນ້ຳກໍອາບທາງອື່ນແລ້ວ ວ່າມັນຄາວໄດ້ບໍ່ເນາະ. ອາບຢູ່ໝ່ອງເກົ່າມັນ ນ້ຳມັນອັນນັ້ນ ນ້ຳມັນບໍ່ໄດ້ປ່ຽນນ້ຳ. ໂອ້ຍ ນ້ຳເອົາເພເບິດແຫຼະພີ່ນ້ອງເອີຍ ກອກກໍໄດ້ ມັນບໍ່ຄ່ອຍທົນເນາະ ແບບເຮົາຫຍຸ້ມເອົານີ້ມັນອັນນັ້ນ ວ່າຊັ້ນຊະ. ໄປຊະພີ່ນ້ອງເນາະ ຂໍໂຕລ່ຳລາກ່ອນ ຈາກຄລິບນີ້ມາອັບເດດບ້ານອ້າຍໝູ ພີ່ນ້ອງເອີຍ ມາພໍ້ທາງເອື້ອຍເພິ່ນລຳໄຮ່ລຳນາເນາະ ແລ້ວກະໜອງປູໜອງປາສຳເລັດຮຽບຮ້ອຍ ລາວຂຸດພີ່ນ້ອງເອີຍເນາະ. ກະໂທເພິ່ນບໍ່ຄ່ອຍນັ້ນປານໃດພີ່ນ້ອງເອີຍເນາະ. ກໍເລີຍບໍ່ໄດ້ຊື້ມາເລີຍມື້ນີ້ ມື້ໜ້າພຸ້ນແຫຼະຊິຊື້ມາໃໝ່ອີກເນາະ. ມື້ນີ້ໄປພີ່ນ້ອງ ຂອບໃຈຫຼາຍໆ ຂອບຄຸນຂອບຄຸນທີ່ເຂົ້າຮັບເຂົ້າຊົມເຂົ້າເບິ່ງເດີພີ່ນ້ອງເດີ. ສະບາຍດີເນາະ ເມືອປ່າເດີເອື້ອຍເດີ.